ມດົນໄດ້ນີ້. ເບິ່ງຕີມັນບໍ່ ມີແຕ່ ໃຊ່ ມັນຈັກກ້ອງ ແລ້ວຢືນກິນ ໃຊ່ນີ້ເນາະ. ໃນບ່ອນຊື້ທູບຊື້ທຽນ. ເອົາມາໃຫ້ໃສ່ອັນໜຶ່ງ. ຕົວນີ້ແມ່ນ ຕົວນີ້ແມ່ນກາບໄຫວ້ ກາບໄຫວ້ແລ້ວຈະຄ່ອຍຂຶ້ນພູ. ຄ່ອຍຄ່ຳ ຄ່ອຍຄ່ຳຍາມແລງເນາະ ຄືຕອນນີ້ກຳລັງຊິຂຶ້ນ ກຳລັງຊິຂຶ້ນພູເນາະ ກຳລັງຊິຂຶ້ນພູ ແຕ່ບັນຍາກາດຕອນນີ້ແດດບົດ ຈະໄດ້ມັນຄືວ່າບໍ່ປາກບໍ່ຕີງ ເພຍລົດຕິດຫຼາຍ ເມື່ອຍ ລົດຕິດ ລົດຕິດຫຼາຍ ເມື່ອຍນຳລົດຕິດກໍບໍ່ແຫ້ງເນາະ ຊິຍ່າງຂຶ້ນໄປເນາະ. ໂອ້ຍ. ຕອນນີ້ຂຶ້ນມາຮອດແລ້ວຂັ້ນໜຶ່ງພີ່ນ້ອງ ເລີ່ມຢາກເຊົາແລ້ວພີ່ນ້ອງ ຍັງໂຕຂັ້ນໄດພີ່ນ້ອງ ບໍ່ທັນໄດ້. ໂອ້ຍ ບາດນີ້ ເອີຍ ໂອ້ ພີ່ນ້ອງ ມັນ ເລີຍກໍໄປ ຊາເນາະ ຫຼັງຈາກທີ່ເຮົາຂຶ້ນມາຮອດຊັ້ນສູງສຸດແລ້ວ ຂອງວັດພູ ຖືວ່າສະຖານທີ່ນີ້ຖືວ່າຈະມາກາບໄຫວ້ພະອົງໃຫຍ່ ພະໃຫຍ່ ພະອົງໃຫຍ່. ບ້ານຕາອົບ. ບີບແມ່ ບີບແມ່. ບໍ່ເປັນຫຍັງດອກ ເພິ່ນວ່າ. ຄວັນແຮງພີ່ນ້ອງ ຄວັນແຮງ. ໄປຜູ້ດຽວເດີ. ອອກມາຊ່ຳອອກມາພູໄທ. ຕອນລົງພີ່ນ້ອງ ຕອນລົງ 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 ຕອນລົງ. ຕອນລົງ. ກຳລັງລົງ ກຳລັງລົງພີ່ນ້ອງ. ມັນນັ້ນແຫຼະ ຄ່ຳແລ້ວພີ່ນ້ອງ. ຂຶ້ນຕອນນີ້ໄຄແດ່ ເພາະມັນຍ່າງວັບໆໆເລີຍຕອນລົງ. ແລ່ນລົງຄ່ອຍພີ່ນ້ອງ. ລົງຄ່ອຍພີ່ນ້ອງ. ລົງມາລຸ່ມ ພາກັນແລ່ນເຂົ້າປ່າເບິດ. ຍ່ຽວແຕກ ຂາລົງຈົນຍ່ຽວແຕກ. ເຂົາມາ ເຂົານຳເຮົາ. ພັກຜ່ອນຢ່ອນກາຍ ເມື່ອຍເນາະ. ເປັນຫີນລຽງລາມພີ່ນ້ອງ ຫີນລຽງຕາມກັນ. ວ່າເຂົາຊື່ແນວໃດເຮົາກໍບໍ່ເຂົ້າໃຈ. ອັນນີ້ແມ່ນຫໍປາສາດ ປາສາດເກົ່າ. ຄົນລົງມາກໍຊິມານັ່ງຫຼິ້ນ. ຊິໄປອັດເອົານີ້. ຜ່ອນຢ່ອນອາລົມຈາກການອິດເມື່ອຍທີ່ລົງມາແຕ່ ໄປຖ່າຍໃຫ້ໜ້ອຍ ຜູ້ດຽວກ່ອນ.